ສົມຊາຍຈະມາບໍລິຫານທຶນໃຫ້ເບິ່ງເນາະ ດ້ວຍງົບ 10 ຫຼຽນເນາະ ຈະເກັບກຳໄລຢູ່ທີ່ 5 ຫຼຽນເນາະ ໃນການເດີນເງິນກະເດີນຢູ່ທີ່ 237 ເນາະ. ມາລຸ້ນນຳກັນເນາະ ອໍເດີແລກເນາະ ສົມຊາຍຈະໄປຢູ່ທີ່ 2 ດອນ ຕາມຊື່ເລີຍ ອໍເດີນີ້ຕາມຊື່ຂຶ້ນໄປ. ອໍເດີນີ້ບໍ່ວິນເນາະ ເຮົາກໍຈະໄປຢູ່ທີ່ຄູນເງິນໄປເນາະ. ໂອເຄ ໂອເຄ ຖືວ່າວິນເນາະ. ມາ ໄປຕໍ່ເນາະ ອໍເດີນີ້ເຮົາຈະຕາມຂາຍເລີຍເນາະ ອໍເດີນີ້ຂາຍເລີຍ. ກັບລົງມາອີກ ກັບລົງມາອີກ ແດງໜ້ອຍກະແດງ ແດງໜ້ອຍກະແດງ. ໂອເຄ ໂອເຄ ຕອນນີ້ກຳໄລເຮົາໄດ້ຢູ່ທີ່ 3 ຫຼຽນເນາະ ຍັງອີກສອງເນາະ ເພາະວ່າເຮົາຢາກໄດ້ກຳໄລຢູ່ທີ່ປະມານ 5 ດອນເນາະ. ມາ ເຮົາຈະໄປຢູ່ທີ່ 2.61 ເນາະ. ຖ້າວ່າອໍເດີນີ້ວິນ ເຮົາກໍຈະມີກຳໄລແລ້ວເນາະ ບໍ່ໄດ້ແລ້ວກໍຕາມຊື່ເລີຍ ຕາມຊື່ເນາະ. ເປັນອໍເດີຕັດສິນເດີ ອໍເດີຖ້າວິນແມ່ນເຮົາຢຸດເລີຍເດີ. ດີດຂຶ້ນ ດີດຂຶ້ນ ໂອເຄ ວິນ. ໂອເຄ ຕອນນີ້ເຮົາໄດ້ຕາມເປົ້າຮຽບຮ້ອຍເນາະ ໂດຍການບໍລິຫານຕົ້ນທຶນຢູ່ທີ່ 10 ດອນເນາະ ແລ້ວກະທຳກຳໄລຢູ່ທີ່ 5 ດອນເນາະ. ເຮົາຈະເດີນເງິນຢູ່ທີ່ 237 ເນາະ. ຕອນນີ້ເຮົາໄດ້ກຳໄລມາຢູ່ທີ່ 6 ດອນ ຖືວ່າຕາມເປົ້າເນາະ. ສຳລັບຄລິບນີ້ກະເປັນກໍລະນີສຶກສາເດີທຸກຄົນເດີ.